ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານພີ່ນ້ອງເອີຍເນາະ. ມື້ນີ້ກໍຢຸດງານໜຶ່ງວັນ ຢຸດທຳງານເຈົ້າຂອງພີ່ນ້ອງເອີຍ ອອກມາຊ່ວຍເຫຼືອສັງຄົມ ມື້ນີ້ມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຂອງເຮົາ. ເອົາມາໂລດອັນນັ້ນນະ. ໂອ້ ໄປເອົາທາງນັ້ນພຸ້ນ ເປີດຂ້າງລົດນະ. ຂອງເຕັມລົດພີ່ນ້ອງເອີຍ ຜ້າຫົ່ມ ໝອນ ມາມ່າ ໄຂ່ເນາະ. ພຸ້ນແຫຼະ ເຮົາຊິໄປພຸ້ນແຫຼະ ບ່ອນເຮົາໄປກໍໄກເຕີບເດ້. ໂອ້ ປ່າພຸ້ນ ປ່າແຄມທົ່ງນາເນາະ. ລຸງພຸງຜົວພີ່ນ້ອງເອີຍ ປາດໂທ້ ໄຜກໍພໍແລ້ວ. ເຈົ້ານະຄືຢູ່ໃດ ຄືເຊວ ເຊວ ເຊວຂາຍຂອງ ສ່ວນຂ້ອຍນີ້ຄົງກິນ. ບໍ່ຂາດດອກ ເຊືອກມັນດີຢູ່. ເຜື່ອຮອດກໍຫ້ອຍຫຼາຍເຕີບຢູ່ໄດ໋ນີ້ ປວດແຂນ. ສະອອນໄຮ່ນາເຂົາເຈົ້າພີ່ນ້ອງເອີຍ ນ້ຳ. ເຂົາວ່າສອງຄົນຊິໄປໃສເບິ່ງຍາກ. ຊື້ທີ່ນອນຊ່ອຍແດ່ບໍ່? ບໍ່ໄດ້ຊື້. ແບກມາ. ຮະ? ໂອ້ ຂ້ອຍຊິໄປເຂົ້າວັດຕອນພາກ ແມ່ນ ຂ້ອຍຊິໄປຫາລາວຫັ້ນແຫຼະ ລາວຢູ່ກັນເນາະ. ບໍ່ວ່າຕິ ເຮົາຊິໄປເສຍຖ້ຽວ ເຮົາຍັງໄປຂີ່ກັບໄປກັບມາ ຂີ່ໄປກັບ ຄືວ່າ ຢູ່ທີ່ບໍ່? ເອົາ ບໍ່ແມ່ນຫັ້ນບໍ່? ບໍ່ ເຮົາໄປມື້ນັ້ນລາວຢູ່ຫັ້ນ. ແຕ່ວ່າລາວຈະຢູ່ປະຈຳ ຢູ່ພີ້. ໄປຍ່າງໄປ ໄປ ດຽວຂ້ອຍຊິຖາມຂໍ້ມູນນຳ. ງາມ ງາມເຂົ້າພີ່ນ້ອງເອີຍ. ໂອ້ຍ ໜັກເດ້. ໂອ້ ຫອຍເຊີຣີຫຼາຍເດີນີ້. ໝາກຫອຍຫຼາຍ. ສະອອນເຂົ້າເຂົາເຈົ້າພີ່ນ້ອງເອີຍ. ຈັກຊິເຈີລາວຫຼືບໍ່ລະພີ່ນ້ອງເອີຍ. ລຸງແອດເນາະ ເຮົາກໍເຂົ້າມາຫາເພິ່ນນີ້ເປັນຄັ້ງທີສອງ ມານຳສະເໜີທີແລກກໍແບບການຊ່ວຍເຫຼືອເຂົ້າມາແລ້ວເນາະ ແຕ່ວ່າຄັນບໍ່ເຈີກໍຄືລາວໄປຫາຢູ່ຫາກິນຫັ້ນແຫຼະ ເພາະລາວວ່າລາວໄປໃສ່ເບັດ ແຕ່ລະມື້ໃສ່ເບັດມາຂາຍນີ້ແຫຼະ. ມາຂາຍແລ້ວກໍມາກິນເຈົ້າຂອງ. ໂອ້ ເຂົ້ານາໄຮ່ນີ້ຫັ້ນນະ ງາມອີ່ຫຼີຫຼໍ. ມີບຸນບໍ່ເນາະ ຄືໄດ້ຍິນສຽງປາກອະເລີຢູ່. ນ້ອງໄພ້ລາວ. ເອີ ເປັນນ້ອງໄພ້ລາວ. ວ່າຂ້ອຍຈະໂພດ ມາອອດເຮືອພຸ້ນ ລາວບອກວ່າ ຊິໄປທາງໃດເຈົ້າ? ຊິໄປທາງນີ້. ລາວນອນຢູ່ຫັ້ນບໍ່ດຽວນີ້? ເອີ ລາວຢູ່ປະຈຳຢູ່ໃດ. ມີແຕ່ໄຜມາຫາຂ້ອຍ ຜົວກັບເມຍເຂົາບອກຂ້ອຍເມືອກ່ອນເດ້ ເຈົ້າຢູ່ຜູ້ດຽວຂ້ອຍ. ລາວເວົ້ານະບໍ່? ລາວວ່າຖ່າຍຮູບເອົາຂ້ອຍວ່າ ຖາມນ້ອງໄພ້ວ່າ ວ່າຂ້ອຍມາ ໄປ ຍ່າງກ່ອນ ຍ່າງກ່ອນ ຮອດກ່ອນ. ບໍ່ແມ່ນຫຍັງດອກ ເຮົາໜັກ. ບໍ່ມາມື້ນະ ບໍ່ເຫັນໃຜເດ້ ມີແຕ່ລາວຜູ້ດຽວ. ເກັບ ພໍແລ້ວ ຂ້ອຍເຂົ້າເມືອນະ. ໂອ້ ຫອຍຫຍັງນະ ເຊີຣີບໍ່? ເອີ ຫອຍເຊີຣີໄດ້ກິນເຂົ້າ. ເອີ ມັນກິນເຂົ້າແລ້ວບໍ່ຊັ້ນ? ໂອ້ຍ ກິນເຂົ້າແຕ່ມັນ. ເອີ ມັນຫຍັງມັນຄືມັກກິນເຂົ້າແທ້ເນາະ ຫອຍ. ຫຍ້ານີ້ມັນບໍ່ກິນເນາະ. ມັນຫອມບໍ່ຈັກເນາະ ເຂົ້າເນາະ. ຄິດວ່າຊິບໍ່ເຈີລາວໄດ໋ນີ້. ບໍ່ເຈີແລ້ວພໍແຮງວ່າຂ້ອຍຊິໄດ້ຫິ້ວກັບເມືອອີກ. ວ່ານີ້ລາວຢູ່ມືດໆໃດ໋. ຝາກເດີ ເພິ່ນຊິຈຳໄດ້ ເພິ່ນຊິຈື່ ຂ້ອຍຊິຖາມວ່າ ລາວໄດ້ຍິນສຽງແລ້ວລາວຊິຈື່ຢູ່. ນ້ອງ ດຽວແຂກມາຫາ ແຂກມາຫາ ບ້ານເຂົາເຈົ້າ ດຽວເກີດມາຫາກັນ. ເອີ ລາວບໍ່ເຫັນຫຸ່ງ. ໂດຍ ສະບາຍດີ. ໜຶ້ງເຂົ້າບໍ່? ໂດຍ ໂດຍ ບໍ່ ບໍ່ ຕົ້ມມັນ ຕົ້ມມັນ ຕົ້ມມັນ. ໜຶ້ງເຂົ້າຫາກະສຸກເດ້. ມັນຫຍັງອັນນີ້? ມັນ ເຂົາເອີ້ນມັນ ມັນຕົ້ນ. ຫຼານເອົາມາໃຫ້ມື້ນີ້ ຫຼານເອົາມາໃຫ້ ແລ້ວກໍຂ້າກະ ນັ່ງໃສ ນັ່ງໃສ? ຮະ? ຫາບ່ອນນັ່ງເດ້. ບໍ່ມີບ່ອນ. ເອົາ ສະບາຍດີລຸງ. ເອີ ສະບາຍດີ ສະບາຍດີ. ເພາະວ່າ ຈື່ຂ້ອຍຢູ່ບໍ່ນີ້? ເພາະວ່າຫັ້ນ ໃຫ້ລາວນັ້ນຫານັ່ງບໍ່? ບໍ່ຈື່. ໂດຍ ໂດຍ ໂດຍ. ບໍ່ຈື່ສຽງອີກບໍ່? ບໍ່ຈື່. ສຽງກໍບໍ່ຈື່. ບໍ່ຈື່ ບໍ່ຈື່. ອ່ະ ນັ່ງ ນັ່ງ. ເອົ້າ ແລ້ວວ່າລາວຊິນັ່ງ ຈະຊິໄປໃສ? ພວກຂ້າອັນ ນັ່ງອັນນີ້ບໍ່ ຊອຍຕູ້ໄປໃຫ້ລາວນັ່ງຕູ້ບໍ່? ເຂົ້າເດ້ ຫາໜຶ້ງ ໜຶ້ງເຂົ້າສຸກ ແລ້ວກໍຕົ້ມມັນ ຕົ້ມມັນ. ໄດ້ຫຍັງກິນເຂົ້າເຊົ້າ? ບໍ່ມີເດ້. ບໍ່ມີດອກກິນ. ໃຄຢູ່ມັນບໍ່ລົມມື້ນີ້ເນາະ. ເອີ ສະຫງັດ. ຝົນຕົກກໍຍາກອີກແລ້ວ. ແມ່ນແຫຼະ. ມັນຫຍັງອັນນ່ະ? ຫຍັງເກາະ? ມັນຕົ້ນ. ມັນຕົ້ນໄດ໋ ມັນ ຫຼານເອົາມາໃຫ້ມື້ນີ້ແຫຼະ. ກໍອີໜ້າມາໃຫ້ລາວ. ເອີ ອ່ະ ນັ່ງໂລດ ນັ່ງໂລດ. ເອົາໄວ້ໃສ່ຂອງ ພີ່ເຈົ້າມານັ່ງພີ້ກໍໄດ້ ຂ້ອຍວ່ານັ່ງ ຂ້ອຍຊິເອົາຂອງໃຫ້ເຈົ້າ. ນັ່ງຕູບບໍ່? ເຫັນຢູ່ບໍ່ ຂ້ອຍໄດ້ຫຍັງມານີ້? ບໍ່ຮູ້ໄດ໋. ນີ້ຍາມຂ້ອຍພາຍຢູ່ນີ້ ເຈົ້າບໍ່ເຫັນຕິ? ເຫັນ ພໍຮູ້ຈັກຄຸມຸມແຫຼະ. ອໍ ລາວບໍ່ເຫັນ. ອັນນີ້ໄດ້ເຫັນຢູ່ບໍ່? ພໍຮູ້ຈັກຄຸມຸມຢູ່. ເອີ ເບິ່ງໄຂ່ມັນຊິເຫ່ຍເດ້. ມັນບໍ່ເຫ່ຍດອກ. ພີ່ເຈົ້າມານັ່ງ ມັນຢອນ ໄປໆໆ ນັ່ງທີ່ເຈົ້າຫັ້ນ. ຂ້ອຍຊິວາງຂອງນີ້ມັນຈັ່ງແປນໄດ້ນີ້. ປ້າ ໝ່ອງລາວໜຶ້ງເຂົ້າຫົດນ້ຳເດ້ນີ້. ຂໍເວົ້າເພິ່ນເດີ ໃຫ້ລາວນັ່ງຫັ້ນນະ ກະວາງໃສ່ຕູບຫັ້ນ. ບໍ່ ເນາະ ລະວັງເປີ ອ່ະ ເຄື່ອງຂອງຂອງແຖມ. ໄດ້ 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 ໄດ້. ລາວຢ້ານເປື້ອນ. ເອີ ວາງ. ໂອເຄ ໄດ້ ໄດ້ ໄດ້. ເອີ ຄັກແລ້ວ ຄັກແລ້ວ ຄັກແລ້ວບາດນີ້ ຄັກແລ້ວ. ໄດ້ຄົບເລີຍພີ່ນ້ອງເອີຍ. ຈຳຜູ້ເຈົ້ານະ. ເຈົ້າ ຄືຢູ່ໄກຕົວລະ ຫຍັບເຂົ້າມາອີກດູ. ໄຜເພິ່ນເນາະ. ໃຫ້ລາວຂະຫຍັບມາອີກ. ພີ້ໆ ມັນຫຍັບມານັ່ງພີ້. ໄປນັ່ງພຸ້ນ ໄປນັ່ງ. ບໍ່ ເຈົ້ານັ້ນ ລຸງແອດ ພີ່ມານັ່ງພີ້ກໍໄດ້ ເຈົ້າມານັ່ງຂ້າງໜ້າ. ເຈົ້ານະນັ່ງ ນັ່ງຫຍັບຂ້າງໜ້າ. ບໍ່ ບໍ່ ນີ້ເອົາອອກມາ ພີ່ມາພີ້ ພີ່ໆ ເຈົ້າມານັ່ງ ເຈົ້າຫວ່າງກີ້ນະ ຊື່ແນວໃດ? ບໍ່ຮູ້. ບໍ່ຮູ້ຈັກຊື່ດອກ. ແຕ່ວ່າອັນລາວມາກັບອັນຜູ້ຍິງຜູ້ໜຶ່ງ. ເຈົ້າຈື່ບໍ່ໄດ້ບໍ່? ຄືວ່າລາວກໍບອກຢູ່ວ່າຊື່ແນວນັ້ນແນວນີ້ ລາວກໍບອກຊື່ລາວຢູ່. ເຈົ້າຈຳບໍ່ໄດ້ບໍ່? ຈຳບໍ່ໄດ້ ມັນມັກລືມ. ໂອ້ ເປັນຄົນລືມໄວເນາະ. ແຕ່ກັບໄຜນີ້ກໍຍັງວ່າ ແຕ່ກັບໄຜນີ້ກໍຍັງວ່າ ລືມຄືກັນອີກ. ລືມ ລືມເລື້ອຍ. ໂອ້ ຫຼົງບ່ອນໄວ້ເນາະ. ໂດຍ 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 ໂດຍ. ງົມຫາ ສາທຸ ງົມຫາ ເພິ່ນເອົາມາໃຫ້ນີ້ແຫຼະ ໝົດທຸກອັນຊຸແນວນີ້. ທີ່ນອນ ໝອນ ມຸ້ງ. ທີ່ນອນ ໝອນ ມຸ້ງ ຜ້າຫົ່ມ. ຂ້ານ້ອຍດີໃຈທີ່ສຸດ. ໂດຍ. ຜູ້ຂ້າລຸງແອດ ຊື່ຄົນອະນາຖານີ້ແຫຼະ ອັນເພິ່ນມາຊ່ອຍເຫຼືອ. ມາແກັດໜຶ່ງ. ໂດຍ. ອັນນີ້ເດີ ຜູ້ໃຫຍ່ໃຈດີ ເຈົ້າຟັງຂ້ອຍ ຜູ້ໃຫຍ່ໃຈດີຢູ່ໄທເດີ ເພິ່ນຢູ່ ເພິ່ນເປັນຄົນໄທເດີ. ເອີ ເພິ່ນຝາກເງິນມາ ແລ້ວກໍໃຫ້ບ່າວລາວພາເພີນນີ້ ເປັນສະພານບຸນໃຫ້. ເອີ ຊື້ຂອງພວກນີ້ເຂົ້າມາໃຫ້ເຈົ້າ. ອໍ ຂ້ານ້ອຍຂໍຕົວໄປຈັກໜ້ອຍໄດ້ບໍ່? ຂໍຕົວໄປໃສອີກ? ຄາວດຽວ ໄປຄາວດຽວ. ເອົາ ໄປ ໄປ ຂໍຕົວໄປທາງໃດອີກເນາະບາດນີ້. ກັນເດ້ ບໍ່ໄດ້ຊິຈົດຊື່ແມ່ນບໍ່ຈື່. ບໍ່ຈື່. ຜູ້ຂ້າບໍ່ຈື່ເດ້. ຈົດນີ້ຈົດເປັນບໍ່? ເປັນຢູ່. ຂ້ານ້ອຍຮຽນຈົບ ມ.1. ໂອ້ ບໍ່ແມ່ນຄົນກືຄົນໃບ້ເນາະ ລາວກໍຈົບ ມ.1 ພຸ້ນ. ໂດຍ ໂດຍ ມ.1 ແຕ່ພັກກະຫ້ອຍ ພັກກະຫ້ອຍເທົ່ານັ້ນແຫຼະ. ເອີ ລາວສ່ອງເບິ່ງຖົງພີ່ນ້ອງເອີຍ. ສ່ອງຖົງ ແລ້ວແກະຖົງ. ເອົາ ອັນແລກແກະເບິ່ງເດ້ຊິ ສ່ອງເບິ່ງແລ້ວກໍແກະວ່າພູດແນວໃດເດີ. ເພິ່ນຊິຂຽນຊື່ໄວ້ ແລະ ຂຽນຊື່ແມ່ນແຫຼະ. ຄືໜັງສືຫຼາຍແທ້ ເຈົ້າຂຽນອີ່ຫຍັງໄວ້ແດ່ນະຫັ້ນນະ ລຸງແອດ? ຜັນແນວນັ້ນແນວນີ້ແຫຼະ. ຜັນບໍ່? ໂດຍ. ໂດຍ. ເອົາ ຊື່ ບ່າວລາວພາເພີນ. ບ່າວ ບໍ່ ໂດຍ. ອ້າວ ບໍ່ ບ່າວອີກ ບ່າວລາວພາ ໂດຍ. ເພີນ ເພີນ ແມ່ນ ເພີນ ພໍເພີນ ບ່າວລາວພາເພີນ. ມື້ນີ້ກໍມາເປັນສະພານບຸນອີກຄືເກົ່າ ພີ່ນ້ອງເອີຍເນາະ ເຂົ້າມາຫາທາງລຸງແອດເພິ່ນເນາະ ລຸງອະນາຖານີ້ແຫຼະ ທຸກຍາກປາກໝອງ ພີ່ນ້ອງເອີຍ. ມາຊ່ອຍເຫຼືອ ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ມາຊ່ອຍເຫຼືອ ຊື້ຜ້າຫົ່ມ ທີ່ນອນ ໝອນມຸ້ງເນາະ ໄຂ່ ແລ້ວກໍມາມ່າ ມາຊ່ອຍເຫຼືອ ວັນເສົາ ວັນພະຫັດເນາະ ມື້ນີ້ເນາະ. ຄ່ອຍໄປເບິ່ງຄລິບເຕັມທາງຊ່ອງຢູທູບໄດ້ເດີພີ່ນ້ອງເດີ. ໂດຍ ແມ່ນ ມື້ນີ້ວັນພະຫັດ ທີ ອື່ນວັນສຸກເນາະ ທີ ຈະຮູ້ຮອດວັນທີ 29 ໂອ້ ຮູ້ຮອດວັນທີບາດ. ເອີ ທີ 29 ເດືອນ ວັນທີ 29 ລາວວ່າ ເດືອນ 1 2026. ເອີ ມາກັບ ມາກັບແມ່ ແມ່ນະ ແມ່ນ້ອງລຸງ ແມ່ນ້ອງລຸງ ລຸງ ລໍ ລໍ ອຸງ ອຸງ ໄມ້ໂທ ເອກລຸງ ໂທລຸງ. ມັກຫອຍຈຸກນີ້ຫຼາຍເນາະ. ອ້າວ ໄດ້ ໂອ້ ໂຕໜັງສືງາມເນາະ ລຸງແອດເນາະ. ໂດຍ ໂດຍ. ໂຕໜັງສືງາມໄດ໋ເຈົ້າຮັກ. ຄືລາວສາຍຕາສັ້ນແລ້ວຕ້ອງຈີ້ເຂົ້າໄປໃກ້ໆ ພີ່ນ້ອງ ເອີຍ ໃກ້ໆ ປະມານສອງຂໍ້ມື ໃສ່ແວ່ນຕາ ແມ່ນ ລາວກໍຊິໄດ້ ສອງຂໍ້ມືຈະໄດ້. ຂ້ານ້ອຍໃສ່ແວ່ນຕາກໍເຫັນຢູ່. ຫາກບໍ່ມີບໍ່ແວ່ນ ດຽວນີ້ບໍ່ມີບໍ່? ບໍ່ແຫຼະ ຂ້ານ້ອຍບໍ່ມີເງິນຊື້. ໂອ້ ແວ່ນສາຍຕາເນາະ. ເພິ່ນກໍເດີ ຂ້ານ້ອຍຊື່ລຸງແອດ ໂດຍ ໄດ້ຮັບເຄື່ອງບໍລິຈາກ ໂດຍ ຂອງທ່ານ ຂອງຜູ້ໃດ? ຂອງນາງ ຂອງນາງ ນາງສາວ ສາວ ເພິ່ນບໍ່ປະສົງອອກນາມ ຜູ້ໃຫຍ່ໃຈບຸນແຄ່ນັ້ນແຫຼະ. ເອີ ຜູ້ໃຫຍ່ໃຈບຸນ ໂດຍ ເພິ່ນບໍ່ປະສົງອອກນາມ ໂດຍ ຢູ່ປະເທດໄທ. ຂໍອັນເທວະດາຈົ່ງມາສັກຂີພະຍານນຳ ໂດຍ ຂ້ານ້ອຍເດີ ແລະກະນາງນ້ອຍທໍລະນີ ໂດຍ ສັກຂີເທວະດາ ທີ່ເຄີຍມາແຕ່ປີ 2022 ດຽວນີ້ໄດ້ຍິນແຕ່ສຽງຊື່ໆ ແຕ່ວ່າບໍ່ໃຫ້ເຫັນ. ໂດຍ. ເພາະວ່າຂ້ານ້ອຍໄປເວົ້າໃຫ້ຄົນຟັງ. ເອົາ ເປັນສັກຂີພະຍານນຳກັນເດີ ເປັນສັກຂີພະຍານ ຂໍໃຫ້ ເຈົ້າທີ່ເຈົ້າທານ ເທວະບຸດເທວະດາ ເຮືອງເດີ ໃຫ້ເພິ່ນ ໃຫ້ເພິ່ນ ໃຫ້ຍອດວິວຜູ້ຂ້າປັງໆແດ່ ບອກເພິ່ນແດ່ລຸງແອດ. ສາທຸ. ບອກໃຫ້ແດ່ ໃຫ້ຍອດວິວບ່າວລາວນີ້ປັງໆແດ່ ຄົນເບິ່ງຄົນຊົມຫຼາຍໆແດ່ເດີ ເທວະດາ. ສາທຸ. ໃຫ້ບ່າວລາວກະຄືກັນແຫຼະ ເພິ່ນມາຊ່ອຍເຫຼືອບ່າວລາວພາເພີນ ໂດຍ ກະໃຫ້ເພິ່ນໂດ່ງເພິ່ນດັງ ໂດຍ ສາ ທຸ ໃຫ້ມີເງິນມີຄຳ ຫາເງິນຫາຄຳ ສາທຸ ລ່ຳລວຍ ໂດຍ ສາທຸ ສາທຸ ໃຫ້ໄດ້ບຸນໄດ້ກຸສົນທຸກຮູບທຸກນາມເດີ ໂດຍ ສາທຸ ທີ່ຊ່ອຍໃນຜູ້ຂ້າໃນຄັ້ງນີ້ ໂດຍ ເທວະດາກໍເປັນສັກຂີພະຍານນຳຂ້ານ້ອຍ ທັງຍິງທັງຊາຍ ໂດຍ ຫວ່າງເດືອນ 10 ນີ້ກະ ເຂົາ ຂ້ານ້ອຍໃສ່ເບັດໃນນີ້ ເຂົາມາລັກຂ້ານ້ອຍກະຮ້າຍ ເຂົາກະ ເທວະດາກະເອີ້ນລົງມາໃສ່ ໂດຍ ອ້າຍພໍ່ອອກ ເພິ່ນວ່າ ທັງຍິງທັງຊາຍເວົ້າມາໃສ່ ຢ່າເຮັດແນວນີ້ ຢ່າເວົ້າຈັ່ງຊີ້ ທຳບຸນທຳທານໄປ ເພິ່ນເວົ້າຈັ່ງຊີ້ນະ ພໍ່ອອກ ທ່ານເທວະດາ ຂ້ານ້ອຍຟັງຫຼາຍເທື່ອແລ້ວ ຂ້ານ້ອຍອົດບໍ່ໄດ້ ຄືມາພ້ອມທັງຄົນຂີ້ລັກ ລາວມິດເລີຍ. ແມ່ນບໍ່? ແມ່ນ. ອໍ ລາວມິດເລີຍ ລາວກໍບໍ່ໄດ້ຕອບໃດໆ. ອໍ ແຕ່ມາຫາກັນແຕ່ກີ້ລາວກໍເວົ້ານຳລາວວ່າ ເບິ່ງຂ້ານ້ອຍແດ່ ອັນພວກຂີ້ມ້າຂີ້ກາວນີ້ ເຂົາພັດຕາດີ ຂ້ານ້ອຍຕາບໍ່ດີ ມາລັກເຄື່ອງຂອງ ມາລັກ ໂດຍ ອັນຢາມເບັດຂ້ານ້ອຍນີ້ແຫຼະ ຂ້ານ້ອຍຢາກໃຫ້ທ່ານເອົາໄປ. ເອົ້າ ເວົ້າໄປໂສທີ ລາວວ່າ ອາດຕະມາບໍ່ມີສິດອັນຊິເອົາມະນຸດໄປໄດ້ ໂດຍ ແຕ່ວ່າໃຫ້ມະນຸດ ເຫັນກໍໄດ້ ບໍ່ເຫັນກໍໄດ້ ລາວວ່າ. ອໍ ຊິໄປບີບຄໍເຂົາກໍໄດ້ ຫາກຢ້ານບາບ ລາວວ່າ. ໂດຍ ເພິ່ນແຮ່ງຖືສິນຫຼາຍກວ່າມະນຸດເຮົາແຫຼະເນາະ. ນັ້ນແຫຼະ ນັ້ນແຫຼະ ເພິ່ນເວົ້າຈັ່ງຊັ້ນ ບັດເຮັດແນວນັ້ນ ເຈົ້າຫາກຄົນສັດຊື່ຄົນດຽວມາເກີດນຳເຂົາ ເຂົາຄົນຂີ້ລັກ ລາວວ່າ ເຈົ້າຫາກມາເກີດນຳເຂົາ ລາວເວົ້າຈັ່ງຊີ້. ໂດຍ ເວົ້າໄປເທວະດາຂ້ານ້ອຍກໍ ເອົ້າ ມັນມີແຕ່ຄົນເຈົ້າຜູ້ດຽວນີ້ ລາວວ່າສັດຊື່ ກາຍນີ້ມັນ ເຂົາຄົນບໍ່ໄດ້ສັດຊື່ ຜູ້ໃຫຍ່ຜູ້ນ້ອຍກໍຄືກັນ ອາດຕະມາເບິ່ງເບິດແລ້ວ ແລ້ວກໍຈົດໝົດແລ້ວ ໃຫ້ເຂົາມາເກີດ ລາວເວົ້າແນວນີ້ ກໍໝົດກັບເຂົາພໍອອກ ຈັ່ງໃດເຂົາກໍລຸກຄືນໄປຫາອາດຕະມາດອກ ອົດເອົາ. ເອົ້າ ເຂົາຍັງຊິຄືນໄປຫາເຈົ້າຢູ່ບໍ່? ເອົ້າ ເຂົາຊິບໍ່ຕາຍບໍ່ ລາວວ່າ. ໂດຍ ເອົ້າ ໂດຍ ແນວນັ້ນບໍ່ຂ້ານ້ອຍ ຂ້ານ້ອຍບໍ່ຈັກ ແຕ່ເຈົ້າຂ້ອຍກໍຈົດໝົດຄູ່ອັນຄູ່ແນວ ເຈົ້າຂີ່ລົດໃຫຍ່ມານະ ໃຜທຳບຸນທຳທານກໍຈົດໝົດຄູ່ອັນຄູ່ແນວ ລາວເວົ້າຈັ່ງຊີ້ໃດ໋. ນັ້ນແຫຼະ ຈະວ່າເປັນສັກຂີພະຍານນຳຂ້ານ້ອຍເດີ ສາທຸເທວະດາເອີຍ ຄືທ່ານເວົ້ານີ້ແລ້ວ. ໂດຍ ໂດຍ ໝົດກັບເຂົາພຸ້ນແລ້ວ ລາວວ່າ ອາດຕະມາກໍຢ້ານບາບ ນຶກວ່າຄັນນັ້ນເດ ກໍເລີຍຖາມວ່າ ກັບທ່ານເທວະດາເດ ມີຈັກ ອັນເຖິງປານໃດ ມີຈັກປີ? 1000 ປີໃນມະນຸດ ລາວເວົ້າຈັ່ງຊັ້ນໃດ໋. ໂດຍ ແນວນີ້ທ່ານຫາກະອາຍຸເທົ່າໃດ? ຫາກະ 320 ປີ ປາເຮົາຕາຍເປັນແປດ ມື້ຄືນນະ ພໍ່ລຸງແອດ ເກີດ ມື້ຄືນຝັນຫຍັງຢູ່ບໍ່? ຝັນນັ້ນແຫຼະ ຝັນວ່າຈັ່ງໃດ? ຝັນວ່າບ່າວກຸຍມາ ຈັ່ງຊີ້ໃດ໋. ໂດຍ ກໍພາຂຶ້ນເຮືອນຂຶ້ນຊານ ແລ້ວກໍມີແມ່ ໃຜບ່າວກຸຍນີ້ເປັນຫຍັງກັນກັບເພິ່ນ? ບໍ່ຮູ້ຈັກ ລາວວ່າບ່າວກຸຍ. ໂອ້ ເພິ່ນຊື່ກຸຍ ມາ ຫັ້ນແຫຼະ ພວກຂ້າກໍຄິດວ່າ ແລ້ວກໍພາຂຶ້ນເຮືອນຂຶ້ນຊານນັ່ງຢູ່ ມີແມ່ຍິງສາມຄົນມານັ່ງນຳເທົ່ານັ້ນແຫຼະ ແລ້ວກໍຮູ້ເມືອ. ໂອ້ຍ ເພິ່ນຊິມາບອກເລກບອກໂຊກບໍ່ຈັກຊະເນາະ. ບໍ່ຮູ້ຈັກ. ມາໃຫ້ໂຊກໃຫ້ລາບ ຫວ່າງກ່ອນຂ້ານ້ອຍກໍຖືກ 1000 ວ່າຫຼາຍໆເລກ ຄົນອະນາຖາຊື້ 1000 ດຽວ. ໂອ້ ມັນອອກເລກພີສັງ ຖືກເລກລາວເຮົານີ້ບໍ່? ໂດຍ ເລກລາວນີ້ແຫຼະ. ອໍ ອັນຖືກ 1000 ໄດ້ເງິນ 80 ພັນ ໄປຊື້ເລກເຈ້ຍນ້ອຍເຂົາ. ໂດຍ ກະຂ້ານ້ອຍກະໄປຊື້ອີກມື້ກີ້ນີ້ ໝົດ 50 ບໍ່ຖືກ ບໍ່ຖືກຊ້ຳ ກະເລີຍບໍ່ຈັກແນວ ເງິນກະພໍດີ ເງິນຖືກເລກກະເຫຼືອເທົ່າໃດ 30 ພັນ ເທົ່ານັ້ນແຫຼະ ບໍ່ຈັກແນວ. ໂດຍ ສາທຸເດີ ຜູ້ຂ້າກະບໍ່ໄດ້ນຶກຝັນດອກວ່າຊິເປັນແນວນີ້. ບາດນີ້ບໍ່ໄດ້ນອນເຈັບໂຕເລີຍເດີ ທີ່ນອນນີ້. ໂດຍ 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 ເອົາມານອນໄດ້. ຜູ້ຂ້າບໍ່ໄດ້ນຶກໄດ້ຝັນວ່າຊິເປັນຈັ່ງຊີ້ ວ່າຊິໃຈບຸນແນວນີ້. ສາທຸເທວະດາເອີຍ ປູນອນແລ້ວເດີ ມື້ແລງເດີ ເບິ່ງເພິ່ນເດີ ເບິ່ງເພິ່ນເດີ ໃຫ້ເພິ່ນໄດ້ບຸນໄດ້ກຸສົນເດີ ຈົດບຸນກຸສົນຂອງເພິ່ນມ້ຽນເດີ ບັດເພິ່ນໝົດກັບເພິ່ນແລ້ວກະ ແລ້ວແຕ່ຊິເອົາໄປແຫຼະ ໄປເທວະດາ. ວ້າຍ ຍັງບໍ່ທັນຢາກເບິດໄດ໋. ບໍ່ແລ້ວ ໝົດກັບກະ 100 ປີພຸ້ນແລ້ວ. ໂດຍ ມະນຸດເຮົາ ເນາະ. ເທວະດາເພິ່ນກະ 1000 ປີ. ໂດຍ ກະຜູ້ໃໝ່ມາປ່ຽນລາວວ່າ ມະນຸດເຮົານີ້ 100 ປີເນາະ. ຊຸມເຮົານີ້ 100 ປີແຫຼະ ສູງສຸດ ໂດຍ ເທົ່ານັ້ນແຫຼະເນາະ. ໂອ້ຍ ສາທຸແລ້ວ ຮອດ 100 ປີ. ກັບຊຸມເຮົາໝົດເທົ່ານັ້ນແຫຼະ. ກັບເພິ່ນເພາະວ່າ 1000 ປີ ປາດໂທ້ ຕາຍແລ້ວ ຈະເວົ້າພິລຶກແຕ່ 1000 ປີ. ເຈົ້າເປັນເທວະດາມາໄດ້ຈັກປີແລ້ວ? ຫາກະ 320 ລາວ ໂດຍ 320 ປີໃນມະນຸດລາວ ລາວເວົ້າຈັ່ງຊີ້ໄດ໋. ຫາກຄົນນີ້ງາມສຸດເປັນບ່າວ ນັ້ນແຫຼະ ຈັ່ງວ່າດຶງແຂນຫຼານ ແມ່ນຢາກໃຫ້ຫຼານເບິ່ງວ່າ ເອົ້າ ຜູ້ບ່າວບ້ານເຮົານີ້ຊິງາມສ່ຳຜູ້ບ່າວບ້ານເພິ່ນບໍ່ນີ້? ໂດຍ ນະ ຄົນສ່ຳເຈົ້ານີ້ແຫຼະ ແຕ່ວ່າຫາກລາວຫາກງາມອະລິອະຫຼໍນີ້. ແລ້ວກໍມີແສງອີກ ເຮົາກໍບໍ່ເຫັນດອກແສງໃນກະໂຕລາວ ຫາກແຕ່ວ່າລາວໄປຢູ່ໃສກໍເຫັນໂລດແສງນະ ເຫັນຮຸ່ງ. ໂດຍ ແສງສະຫວ່າງແດ່ເນາະ ເທວະດາ. ໂດຍ ແລ້ວກໍມີເທື່ອໜຶ່ງເພິ່ນໄປກາງເວັນນຳ ຈົນຮອດບໍ່ໄຫຼມອງ. ໂອ້ ກໍຊິໄປເປັນແນວນີ້ ມີມື້ໜຶ່ງເພິ່ນມາຢາມ ມາຫຼິ້ນນຳ ພໍອອກ ຄືວ່າແຕ່ງເຄື່ອງແຕ່ງຂອງຫຼາຍແທ້ ເຈົ້າຊິໄປໃສ? ຂ້ານ້ອຍຊິໄປໄຫຼມອງປາພັນຢູ່ອັນທ່າກະດານ ເວົ້ານຳເພິ່ນແນວນີ້. ອ້າວ ມັນອັນຕະລາຍໄດ໋ ພໍອອກ ບໍ່ໄປ ລາວວ່າ. ໂດຍ ໄປແຫຼະທ່ານ ຂ້ານ້ອຍຄົນທຸກ ກໍເວົ້າເປັນລາວໄປຊີ້. ຂ້ານ້ອຍກໍຕ້ອງໄປ ລາງເທື່ອຫາໄດ້ມັນ 40-50 ພັນ ພໍໄດ້ມາຊື້ເຂົ້າກິນ. ໂອ້ຍ ໄລ່ນຳໝູ່ນີ້ບໍ່ອອກ ບໍ່ໄປກໍຢ່າ ບໍ່ໄປເດີ ບໍ່ໄປເດີ ໄປແຫຼະທ່ານ. ມື້ນີ້ລາວບໍ່ໄປຕິ ຫາໝໍ ໄລ່ມອງນະ ບໍ່ໄດ້ໄປບໍ່ມື້ນີ້? ຂ້ານ້ອຍຍັງບໍ່ໄດ້ໄປ. ອໍ ບາດນີ້ແຫຼະກໍເລີຍຖຽງກັນຢູ່ສອງເທື່ອສາມເທື່ອ ແລ້ວກໍເວົ້າກັນໄປທາງໃໝ່ແລ້ວ ແລ້ວເພິ່ນກໍເລີຍວ່າ ພໍ່ອອກ ອາດຕະມາລາແລ້ວໄດ໋. ໂດຍ ລາວກໍຍ່າງສອງສາມບາດ ຫາຍວັບ ຫາກບໍ່ເຫັນເຫາະ ເຈົ້າວ່າ ບັດເອີ້ນ ບັດຜູ້ຢູ່ເທິງຟ້າ ຜູ້ເອີ້ນມາໃສ່ ເອົ້າ ພໍ່ອອກ ທຳບຸນທຳທານໄປ ເຂົາລັກກໍລັກ ຄັນຖ້າຟັງຄວາມເພິ່ນ ຂ້ານ້ອຍຊິບໍ່ມີຮອດປາຂາຍພຸ້ນແຫຼະ ເຂົາຊິລັກເອົາໝົດຫັ້ນແຫຼະ ໄດ໋. ນັ້ນແຫຼະ ລຸງແອດນີ້ທຳມະດາ ບາງທີລາວກໍຂັດໃຈເທວະດາຄືກັນ ຖຽງເທວະດາ ແຕ່ລາວກໍບໍ່ໄດ້ຮ້າຍໃດ໋. ໂດຍ ລາວກໍບໍ່ໄດ້ຮ້າຍ ລາວມາຫຼິ້ນນຳນີ້ ຂ້ານ້ອຍສະຫຼຸບໃນເດືອນໜຶ່ງກັບ 28 ວັນ ຂໍ້ທີໜຶ່ງ ລາວບໍ່ເຄີຍນັ່ງ ລາວຢືນ. ໂດຍ ແລະລາວກໍກອດເອິກ ລາງເທື່ອລາວກໍເອົາລົງທຳມະດາ ເຂົ້າໃກ້ເຮົາກໍບໍ່ເກີນສອກໜຶ່ງ ສະເພາະໄປສູນສະຫຼົບໂລດ ຂ້ານ້ອຍບໍ່ຈັກ. ໂອ້ ບັດໄປສູນລູກສາວລາວແລ້ວຈັ່ງຮູ້ຈັກ. ໂດຍ ປາດໂທ້ ວ່າເປັນແນວນີ້ເນາະ ກໍບໍ່ຈັກ. ບາດນີ້ຂໍ້ທີໜຶ່ງນີ້ ລາວຢືນ ລາວບໍ່ໄດ້ນັ່ງ. ຂໍ້ທີສອງ ລາວມີແຕ່ກອດເອິກ ມີແຕ່ຫຍັງຫັ້ນນະ. ຂໍ້ທີສາມນີ້ ລາວບໍ່ເຄີຍຮູ້ວ່າ ບໍ່ຫົວອີກ ບໍ່ ທຳມະດາ ເວົ້າທຳມະດາ. ຫາກເວົ້າມ່ວນເນາະ ເວົ້າມ່ວນ ຫາກບໍ່ຍິ້ມບໍ່ຫົວ. ຍິ້ມຢູ່ ຫາກແຕ່ບໍ່ໄດ້ຫົວ. ເຮີ້ຍ ຄືເຮົານີ້ນະ. ອໍ ບໍ່ແມ່ນ ບໍ່ມີສຽງເນາະ ບໍ່ແມ່ນຈັ່ງຊັ້ນ. ໂດຍ ຍິ້ມທຳມະດາ. ແລະບາດນີ້ລາວໄປນຳກາງເວັນນີ້ ຖຽງກັນມື້ນະ ມີມື້ນະ ເຫັນຄັກບໍ່? ເອົາ ສ່ຳກາງຄືນ ສ່ຳກັນກັບກາງຄືນ ກາງເວັນກັບກາງຄືນສ່ຳກັນ ເຫັນສ່ຳເກົ່າໄດ໋. ຖ້າໄດ້ຊິໄປຈື່ ຈື່ໜຶ່ງສຽງ ສອງຄົນ ອັນໃກ້ສ່ຳກ້ອງ ລາງເທື່ອກໍໄກກວ່ານີ້ ແລະຂ້ານ້ອຍກໍຍ່າງໄປ ຂ້ານ້ອຍຢູ່ພຸ້ນເດ້ ແຕ່ກີ້ 3 ປີກັບ 2 ເດືອນ ຂ້ານ້ອຍຢູ່ຫັ້ນເດ້. ໂດຍ ຢູ່ຖຽງຫ້າງຫາ ມາຢູ່ນີ້ຫາກໍ 6 ເດືອນ. ໂດຍ ຫຼັງຈາກເມຍຕາຍ 2022 ໄດ໋ ແລະຂ້ານ້ອຍກໍຍ່າງໄປຮອດເຮືອນເຂົາຫັ້ນເດ້ ເຮືອນເຂົາໃນແຄມທາງເຮັດບໍ່ແລ້ວ. ໂດຍ ພໍອອກໂລດ ອາດຕະມາວ່າບໍ່ໃຫ້ໄປ ງວກຄືນຫຼັງ ຕາຍ ເທວະດາ ຕາຍ ເຂົາຊິເຫັນເທວະດາແລ້ວບາດນີ້. ໂດຍ ຂ້ານ້ອຍຄຶດໂລດບາດນີ້ ຕາຍ ເຂົາຊິເຫັນເທວະດາແລ້ວບາດນີ້ ປາດໂທ້ ກະຍ່າງໄປກະລົດກະສວນຊົນຢູ່ ເຂົາຄືບໍ່ວ່າໃດໆ ຫາກເທວະດາບໍ່ໄດ້ປາກຕອນນະ ເພາະວ່າລົດມັນມາເດ້ ລົດຈັກໂຕໄປໂຕມາສວນກັນ ບັດວິດແລະເນາະ ຍ່າງນຳທາງ ເພິ່ນກໍວ່າ ພໍ່ອອກ ຢ່າໄປນະ ມັນອັນຕະລາຍ ພໍ່ອອກ ໂດຍ ອັນຮັກສາຊີວິດເຈົ້າມ້ຽນນະ ທຳບຸນ ເຈົ້າຄົນສັດຊື່ ທຳບຸນໄດ້ຫຼາຍໄດ໋ ພໍ່ອອກ ອີ່ຫຼີລາວວ່າ ເວົ້າອີ່ຫຼີໃດ໋ ບໍ່ໄດ້ເວົ້າຕົວໃດ໋ ລາວວ່າ ບໍ່ ຂ້ານ້ອຍບໍ່ມີ ວ່າຂ້ານ້ອຍຕ້ອງໄປ ຈຳເປັນໃດ໋ ທ່ານເທວະດາ ຈັກໜ້ອຍຄົນລົດຊິມາແລ້ວ ລົດມາແລ້ວ ເຂົາລະມິດໂລດໃດ໋ ລາວບໍ່ໄດ້ປາກ ໂອ້ ຍ່າງຢູ່ ໂອ້ ລົດ ປະມານ 3 ແມັດ 2 ແມັດ ແຕ່ວ່າລາວຊິໃຫ້ຄົນເຫັນກະໄດ້ ບັດມາເບິ່ງແລ້ວ ຫຼືບໍ່ໃຫ້ເຫັນກະໄດ້ ແຕ່ວ່າຈັ່ງວ່າຍ່າງນຳຫຼັງ ແມ່ນ ຂ້ານ້ອຍເຊີຍຢູ່ ບໍ່ເຫັນນະ ບໍ່ມີໃຜເຫັນດອກ ນອກຈາກເຈົ້າເຫັນຜູ້ດຽວນັ້ນ ລຸງແອດເອີຍ ນັ້ນແລ້ວ ສົງໄສຢູ່ ຄົນ ບາດນີ້ແຫຼະ ມີຜູ້ໜຶ່ງເອີ້ນໃສ່ ລຸງແອດ ເຈົ້າຊິໄປໃສ? ໂອ້ ຊິໄປໄລ່ມອງບ່າວພັນທ່າກະດານ ເອີ ສົ່ງໄດ້ ລາວວ່າ ຫາກລາວບໍ່ເຫັນວ່າໃຜຍ່າງນຳຫຼັງເຈົ້າ ລາວບໍ່ເຫັນວ່າ ແມ່ນ ບໍ່ມີຜູ້ເຫັນ ສະໝ້ອຍຢູ່ ບັດໄປຮອດປ່າ ເຂົາເຈົ້າບໍ່ມີບຸນ ໄປຮອດປ່າແລ້ວ ທ່ານເທວະດາປິ່ນໜ້າໃສ່ລາວໄດ້ບາດ ເປັນຫຍັງ ແຕ່ເອື້ອຍນີ້ເພິ່ນຍັງບໍ່ເຄີຍເຫັນ ຈະເຄີຍເຫັນນຳລາວຈັກເທື່ອຢູ່ບໍ່? ບໍ່ຈັກ ບໍ່ຈັກດອກອັນນີ້ ຄົນບໍ່ມີບຸນ ບາດນີ້ແລ້ວແຫຼະ ຂ້ານ້ອຍກະເລີຍຖາມລາວວ່າ ແມ່ນ ເປັນຫຍັງຈັ່ງບໍ່ໃຫ້ຂ້ານ້ອຍໄປ ມັນຊິຮອດບ່ອນແລ້ວໄດ໋ນີ້ ຫ້ວຍ ເຂົາຊິດີດຂອງໃສ່ເຈົ້າ ລາວວ່າ ໂອ້ ລາວເວົ້າຈັ່ງຊີ້ໃດ໋ ໂດຍ ເຂົາຊິດີດຂອງຕາບໍ່ເຫັນໃສ່ເຈົ້າ ມັນຫ່ວງຫວັງ ມັນມຽດໃສ່ຄົນດຽວ ໂອ້ ອາດຕະມາຈັ່ງວ່າຫ້າມນີ້ແຫຼະ ໄປນຳນີ້ແຫຼະ ລາວວ່າບໍ່ຢາກໃຫ້ເຈົ້ານີ້ເປັນໄປທົ່ວທີບ ລາວວ່າ ທຳບຸນທຳທານໄປພໍອອກ ກະຊາມຊຸນຊົ່ວ ລາວເວົ້າຊີ້ ໂດຍ ອ້າວ ແລ້ວແຕ່ບຸນແຕ່ກຳຂ້ານ້ອຍແດ່ ທ່ານ ເຂົາເວົ້າແນວນັ້ນວ່າ ເຮົາກໍໄປແລ້ວບາດນີ້ ໄປກໍຂ້ານ້ອຍກໍຍ່າງຂ້າມແຫຼະ ຂ້າມເຊເດ້ ນ້ຳພຽງນີ້ແຫຼະ ນ້ຳຍາມແລ້ງພຽງນີ້ແຫຼະ ຂອງໃນແກ້ງເດ້ ແລ້ວກໍໄປຢືນຝັ່ງນັ້ນ ລາວກໍແກ້ເກີບ ແກ້ລອງເທົ້າ ແລ້ວກໍຖື ບໍ່ເຫັນລາວເຫາະໃດ ລາວບໍ່ເຫັນໃຫ້ເຈົ້າເຫັນດອກຫວາ ບໍ່ໄດ້ໃດ ລາວກໍຍ່າງຈອມໆໆໄປຮອດ ລາວກໍໃສ່ລອງ ໃສ່ລອງ ແລ້ວກໍໃສ່ເກີບ ແລ້ວກໍຍ່າງໄປນຳຫຼັງເຮົາ ນີ້ເດ້ບ່ອນຂ້ານ້ອຍຊິໄຫຼມອງ ລາວກໍໄປຢືນກອດເອິກຢູ່ໃນຫາດ. ພໍດີມີຜົວກັບເມຍ ແລ້ວກໍລູກສາມຄົນ ອາບນ້ຳຈຸ່ມຕ່ຳຈຸ່ມຕ່ຳຢູ່ ຜູ້ຂ້າກໍກາງມອງໄປ ແຊັດວ່າເຂົາຊິເຫັນເທວະດາເລີຍ ໂອ້ຍ ຮີບຂຶ້ນ ຮີບຂຶ້ນ ລູກເອີຍ ຊິໄຫຼມອງ ເຂົາວ່າ ຄົນບ້ານກາງເດ້ ແກ້ງເກາະກາງເດ້. ໂດຍ. ຂ້ານ້ອຍໄປເປັນເຂີຍແກ້ງເກາະກາງເດ້ ແຕ່ກີ້ ແຕ່ວ່າເມຍຫັ້ນຕາຍແລ້ວ ວິດມາຫັ້ນແລ້ວ 2022 ຫັ້ນແຫຼະ ເມຍຕາຍ ຂ້ານ້ອຍກໍຕອນນັ້ນແລ້ວ ລາວກໍຢືນກອດເອິກຢູ່ ໜ້າຜາກເຫຼື້ອມມາບຢູ່ ເສັດ ເຂົາຊິເຫັນແລ້ວບາດນີ້. ໂອ້. ເຂົາກໍກາຍໄປເສີຍຢູ່ຫ່າງລາວປະມານ 3 ວາ 4 ວາ ບໍ່ເຫັນວ່າໃດໆ ເຂົາກໍເດັກນ້ອຍກໍຫຍອກກັນໄປຢູ່ ບໍ່ມີຜູ້ເຫັນ ແລະກະຜົວກັບເມຍກໍຍ່າງຮຽງນຳຫຼັງກັນໄປຢູ່ ເຂົາບໍ່ເຫັນເວົ້າໃດໆ ຂ້ານ້ອຍກໍຄິດວ່າ ເອີ ເປັນແນວນີ້ເນາະ ດີ ຂ້ານ້ອຍກໍໄຫຼມອງປາຖືກອີ່ຫຼີແລ້ວ ປາພັນຫັ້ນນາ. ໂດຍ. ວ້າຍ ຂອງຄົນຍັງບໍ່ໄດ້ໄຫຼນະຫັ້ນ ຂ້ານ້ອຍກໍໄຫຼ ປາຖືກຫຼາຍອີ່ຫຼີ ປາພັນເກືອບເຕັມ ຈົນຈະພຽງຄໍຂອງພຸ້ນແລ້ວ ປົດເອົາ ປົດເອົາ ລາວກໍຢືນເບິ່ງເສີຍຢູ່ ໄຫຼໄປ ໄຫຼໄປຮອດສົ້ນພຸ້ນ ເທວະດາ ຂ້ານ້ອຍ ຂ້ານ້ອຍຊິລົງໄປພຸ້ນໄດ໋ ໄປທ່າບາກະດານແລ້ວໄດ໋ບາດນີ້ ລາວກໍບໍ່ປາກ ລາວກໍເສີຍຢູ່ ແລ້ວກໍລາວກໍຍ່າງນຳຫຼັງໄປ ກໍຂ້າມເຊໄປ ລາວກໍປົດເກີບ ໃສ່ສົ້ງແດງຂາຍາວ ເສື້ອແຂນສັ້ນ ເກີບແດງ. ໂດຍ. ເພິ່ນໃສ່ເກີບແດງແລ້ວມັນສີເຫຼືອງໆນະ ສະໄໝແຕ່ກີ້ເຂົານິຍົມກັນເດ້ ລາວຍັງຖືຢູ່ເດ້ ແລ້ວກໍແກ້ເກີບ ລາວກໍຍ່າງຂ້າມໄປ ກໍຂ້ານ້ອຍກໍໄປໄລ່ ໄລ່ສອງບາດກໍບໍ່ໄດ້ພໍໂຕ ໂອ້ ອັນນີ້ບໍ່ມີ ຫຼົບຄືນ ຫຼົບຄືນມາວັງເກົ່າ ມາໄລ່ ເໝາະພໍດີຜູ້ເຈົ້າວັງມັນຢືນຢູ່ພັງນະ ໂອ້ ມຶງຍັງຊິມາໄລ່ອີກ ບັກເຈັດແມ່ມຶງ ກູຊິມ້ຽນມຶງເບິ່ງບັກນີ້ ນັ້ນ ເທວະດາຮ້ອງຂຶ້ນ ນັ້ນ ອາດຕະມາບອກແລ້ວ ລາວວ່າ ຮີບກູ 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 ກໍດີດໃສ່ ດີດໃສ່ ດີດໃສ່ ແລ້ວກໍ ວ້າຍ ຂ້ານ້ອຍກໍຈົນຢາກເມົາໄປພຸ້ນແຫຼະ ນັ້ນ ຮີບກູ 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 ກູລຽບຮ້ອຍ ນັ້ນ ອາດຕະມາບອກແລ້ວ ທ່ານບໍ່ມາ ຄັນບໍ່ມານຳນີ້ແຮງອັນຕະລາຍ ລາວວ່າ ສົງໄສລາວຊິມາຄຸ້ມກັນຈັ່ງໃດ. ແມ່ນໆ. ເຮົາກໍບໍ່ຈັກ ເພິ່ນມາຄຸ້ມກັນເຈົ້າຫັ້ນລະ ເຮົາບໍ່ຮູ້ຈັກ. ແລ້ວລຽບຮ້ອຍແລ້ວກໍຈົ່ມມາ ລາວກໍຍ່າງນຳຫຼັງ. ໂດຍ. ຂ້ານ້ອຍກໍຍ່າງກ່ອນນຳຫາດ ເວົ້າແລ້ວ ພໍອອກ ເວົ້າແລ້ວ ເຫັນບໍ່ ຈົນສັ່ນຈົນເຊັນ ເຫັນບໍ່ ຈົນສັ່ນຈົນເຊັນ ລາວວ່າຈັ່ງຊີ້ໃດ ຂ້ານ້ອຍກໍເລີຍບໍ່ຈັກ. ຄັນເວົ້າເລື່ອງເທວະດານີ້ຍາວເດ້. ຍາວແລ້ວຂອງ ແມ່ນ. ລາວມາເປັນເດືອນ ລາວຊິໄດ້ເມືອປະລາວ ຊິໄດ້ເມືອປະໄດ້ດູແງນບາດນີ້. ສຳເລັດພາລະກິດນັ້ນເຮົາແຫຼະເດ້. ເອົາໄປຊີ້ເນາະ. ໂດຍ ເຮົາຊິໄດ້ໄປ ຢຸດ ຢຸດເລື່ອງເທວະດາ. ໂດຍ ຢຸດເທວະດາກ່ອນ. ຂ້ານ້ອຍຂໍອັນໄຫວ້ບອນກ່ອນ. ໂດຍ. ຂໍ ຂ້ານ້ອຍຊື່ລຸງແອດ. ໂດຍ ໂດຍ. ອັນປະຊາຊົນບ້ານແກ້ງກອກກາງແຕ່ກີ້ ແລ້ວກໍຍ້າຍມາຢູ່ແກ້ງກອກດົງຫວ່າງເດືອນ 6. ໂດຍ. ບ້ານເກີດບ້ານແກ້ງກອກດົງ ແລະຂ້ານ້ອຍກໍມາຢູ່ນີ້ ຄືຫວ່າງ 8 ປີນີ້ແຫຼະ ແລ້ວກໍເມຍເສຍບາດນີ້. ໂດຍ. ເມຍເສຍແລ້ວຂ້ານ້ອຍກໍຢູ່ຄົນດຽວ ແລ້ວກໍມີອັນຜູ້ບ່າວພາເພີນນີ້ແຫຼະ ເພິ່ນມາຊ່ອຍເຫຼືອ. ໂດຍ. ເພິ່ນມາເຫັນແຫຼະ ກໍເພິ່ນກໍເລີຍມາຊ່ອຍເຫຼືອ ຊ່ອຍເຫຼືອນີ້ແຫຼະ ເຄື່ອງຂອງນີ້ເດີ ສິ່ງຂອງທີ່ເພິ່ນໃຫ້ນີ້ ຂໍໃຫ້ຂ້ານ້ອຍໄດ້ບຸນໄດ້ກຸສົນເດີ ແລະຂໍໃຫ້ອັນທ່ານໄດ້ບຸນໄດ້ກຸສົນເດີ ຜູ້ໃດບໍລິຈາກກໍໄດ້ ສາທຸ. ສາທຸ ສາທຸ. ເຈົ້າກໍໄດ້ບຸນຄືກັນນັ້ນແຫຼະເນາະ ເພິ່ນຈັ່ງຊ່ອຍເຫຼືອເຂົ້າມາ. ສັກຂີເທວະດາກໍເປັນສັກຂີພະຍານນຳຂ້ານ້ອຍ. ໂດຍ. ກໍໃຫ້ຍົດໃຫ້ແຕ້ມເພິ່ນ ນັ້ນຄວາມດີຂອງເພິ່ນມີນັ້ນ ທຳບຸນທຳທານ ຜູ້ທີ່ເພິ່ນຊ່ອຍມາ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍເນາະ. ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳໃຫ້ເພິ່ນລວຍ ໃຫ້ຫາເງິນໄດ້ເຕັມຖົງລົ້ນໄຖ. ຄວາມເຈັບກໍຢ່າໄດ້ ຄວາມໄຂ້ກໍຢ່າມີເດີ ສາທຸ ສາທຸ ສຸດທ້າຍ ສາທຸ ຂ້ານ້ອຍກະບໍ່ມີຫຍັງ ຂໍອວຍພອນໃຫ້ຜູ້ຊ່ວຍເຫຼືອນີ້ແລ້ວ ຜູ້ເພິ່ນຊ່ວຍເຫຼືອນີ້ແລ້ວ ໂດຍ ສຸກໃດທີ່ປະເສີດ ສິ່ງໃດທີ່ເລີດ ໂດຍ ກໍຂໍໃຫ້ເກີດມີໃນຄອບຄົວເພິ່ນເດີ ໂດຍ ສາທຸ ສາທຸ ເນາະ ໝົດເທົ່ານີ້ແຫຼະ ໂດຍ ໂດຍ ຂ້ານ້ອຍກໍໄດ້ ສະບາຍດີ ສະບາຍດີ ບາດ ໂດຍ ສາທຸ ເສັດສິ້ນພາລະກິດລຸງແອດ ໂດຍ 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 ໂດຍ.